ມັດຂີ້ຫຼາຍແທ້. ແຕ່ວ່າບໍ່ຕ້ອງຈຳເປັນຕ້ອງມັດງາມ ງານເຮົາເດ້. ກໍບໍ່ງາມ ແຕ່ກໍບໍ່ຂີ້ຮ້າຍປານໃດ. ຫາໂຕມາເລາະ ໂຕເທນະ ຄິດວ່າຊິບໍ່ໄດ້ເທ ໄດ້ເທໃສ່ເນາະ. ຈັກເປົານີ້ໄອ້ໂຕຍ? ຮະ? ຈັກເປົາ? ຄັນນີ້ຫວາ? ໝົດນີ້ນະ. ສອງເປົາ. ຕໍ່ໃຫ້ຫີນຫຼາຍໆຫວາ. ສອງ ສາມ ຈັບກ້ວນນົມຍ່ຳອັນໝາກສີດາອອກມາພ້ອມພຸ້ນນະ. ໂອ້ ພຸ້ນນະ ໂອ້ຍ ຕາຍ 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 ຕາຍ. ສະບາຍດີ. ຍັງອັນນີ້ເອົາບໍ່? ມາຫາເອົາໂຕແຕ່ເຊົ້າ ເພາະວ່າຕ້ອງຕາມມາຊ່ວຍວຽກໃຫ້ໂຕຢູ່ພຸ້ນ. ເອົາໂຕວ່າແມ່ນຸ່ງ ອັນນີ້ເອົາບໍ່? ປ້ອນເດີ ປ້ອນເດີ ປ້ອນເດີ. ນ້ອງ ອັນນີ້ເອົາບໍ່? ໂອ້ ຄັນມີແບບດີໆນີ້ງ່າຍແທ້ ອັນນີ້ ຈັກໄມ້ນ້ອຍ ຈັກໄມ້ໃຫຍ່ ແຕ່ວ່າບໍ່ປັນຫາດອກ ເພາະວ່າເຮົາຊິຖົມເດ້ ຄານພື້ນນີ້ມັນບໍ່ເປັນຫຍັງ. ໂອ້ ເຮັດດິນເຮົາຖົມ ແມ່ນເນາະ. ແມ່ນ ສຸດທ້າຍເຮົາກໍດິນຖົມຄືເກົ່າ. ເຮັດໃຫ້ຄົນມັນຊື່ນຊົມ ເຮົາກໍເອົາແບບເອົາໄມ້ດີໆແລ້ວບັດນີ້ ຄົນມາຊື່ນຊົມອີກ. ອັນນີ້ເທມືນຳອັນ ພໍ່ທັນເທນຳຢູ່ບໍ່ ໄອ້ໂຕ ໂຕນີ້ນະ? ຮະ? ພໍ່ຈ້ອຍທັນເທນຳຢູ່ບໍ່? ໂອ້ ເຮັດຄົນດຽວ. ແມ່ນບໍ່? ເຮັດຄົນດຽວ ມຶງເກືອບຕາຍສີ່ເປົາ. ໂອ້ ເຊົ້າ ເຊົ້າພໍ່ຈ້ອຍນີ້ ໄດ້ໃສ່ໃສ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂຕນີ້ໃສ່ບໍ່ໄດ້ຫວາ ຫັກຫວາ? ຮະ? ນີ້ ຂ້າງຫຼັງນີ້. ໂອ້ຍ ໃສ່ເຫຼັກສາມເສັ້ນ ອັນນີ້ນະ ຊ່ວງທົດລອງ. ຕັນໂຕະເຮົາພຸ້ນແຫຼະເນາະ. ແກ້ວຢູ່ ຍົກວ່າຊັ້ນ ເອົາຍົກປຶບ ແຕກປັບເລີຍ. ເບິ່ງໂຕະ ອູ້ເຮັດນ້ຳຫວານ ເຮັດອັນ ຕະແຫຼມ. ຮອດພຸ້ນ ຍາກລະມັດອັນນີ້ເລີຍເນາະ ຊານະ. ມັນກິນ ມັນກໍຊິມີຫຍັງ ຄືໄວ ໄວເຈົ້າລະມັດ ນີ້ນີ້ລະ ແນວມັນໄວ ກໍຍົກຂຶ້ນເອງ. ຍ້ອມຕານນັກເລັກ ຕານຍ້ອມເນາະ ຍ້ອມແຕ່ຊຸດກ່ອນພຸ້ນນະ. ເຈີອັນ ໃນປີພໍບໍ່ໄຫຼ ມັດໃສ່ອັນ ໂຕເນາະ. ອ້າວ ກົກນີ້ເປັນຕາກີ້ແທ້ ຄືບໍ່ຟັນອອກ ອ້າຍຕຸ້ຍ? ຫຶ? ຈົ່ງໄວ້ກິນໝາກບໍ່? ວ່າ ບໍ່ ຄິດມາ ບໍ່ທັນຟັນຊື່ໆ ບັກຫຼາຍໆຕົ້ນ. ຈະໃຫ້ໂຕກິນໝາກຕິ. ຄັນໂຮມກັນນີ້ສູ້ຊີວິດຂະໜາດ ແມ່ນ 2 ປີແລ້ວບໍ່ນີ້ນະ ຄັນໂຮມນີ້ນະ. ຮອດຫັ້ນແຫຼະ ຕັ້ງແຕ່ຕອນເຮົາໄປຕົກປາພຸ້ນເນາະ ແຕ່ຕອນໄປ ຮະ? ໂຄງການເຮືອນກໍຈົບແລ້ວ ໂຄງການຮົ້ວກໍຈົບແລ້ວ ຈົບກ່ອນນີ້ລະແມ່ນສະຖາປັດຊັ້ນສູງສຸດໆເລີຍ. ໂຄງການເອົາເມຍຍັງບໍ່ຈົບ. ອັນເດີ ຮະ? ໂຄງການເອົາເມຍຍັງບໍ່ຈົບ. ມັນກໍດີເດ້ ມັດຂີ້ຫຼາຍແທ້. ແຕ່ວ່າບໍ່ຕ້ອງຈຳເປັນຕ້ອງມັດງາມ ແຕ່ວ່າງານເຮົາເດ້. ກໍບໍ່ງາມ ແຕ່ກໍບໍ່ຂີ້ຮ້າຍປານໃດ. ມັນຊິເມື່ອຍກໍເອົາຂີດກ່ອນ. ແອບແຊບຢູ່ ເອົາໄປ ລຳບາກໃຈປານໃດກໍໄດ້. ມຶງເລັກມັນຈະເປັນການເຮັດ. ໂອ້ ໂຕບໍ່ໄດ້ເບິ່ງວ່າມິດ ມັນຊຶງຢູ່. ອາບນ້ຳແຕ່ເຊົ້າເນາະ ໂຕເນາະ. ໄປເອົາຊະໄປ. 4 ໂມງກໍຊິເອົາຫວາ. ນອນຕື່ນໜຶ່ງຢູ່ມາ ໄປເອົາເບີນພ້ອມໄປ ໄປເອົາສະຫວ່ານພ້ອມ. ບໍ່ແມ່ ບາງຄົນກໍຈະຈູດໄຮ່ຈູດອັນນັ້ນ ລຽບໄປຈົນບໍ່ເຫັນຫຍັງເລີຍເນາະ ຂາວໝົດ ເອົາກຸບເລີຍ. ຕອນສວຍນະ ທຳມະດາແດດປ່ຽງໆຫັ້ນນະ ມັນໃສເນາະ ອັນນີ້ມັນຂຸ່ນລະ ແດດກໍເບົາໆມາ ຕົວຊິຮອດເຮົາ. ແຕ່ວ່າມັນຫາກເອົາເດ້ ໄປເອົາ ເອົາພຸ້ນ ເບິ່ງຕົກຕອນແລງມາເບິ່ງອັນ ຕາເວັນຫັ້ນເນາະ ສີແດງໆ ເປັນຕາຢ້ານກໍໄດ້ວ່າ ເຂົາຈະຈູດໄຮ່ຈູດສວນຫຼາຍ. ມັນສິ້ນໂລກເນາະ ຄືຢູ່ໜັງມັນສິ້ນໂລກ. ມັນສິ້ນໂລກ. ພໍລະ ຢູ່ມາຫຼາຍປີລະ ສິ້ນຊະ. ສິ້ນໃຈທີ່ຫາ ໂອ້ຍ. ມາແຖມເໝາະປະໂຕຍ ແຊບບໍ່? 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 ອ້າວ ເຈົ້າຄືບໍ່ປາກ? 2 ເມັດ ສອງ ສ່ວນຊິມັດລວດ ສ່ວນຊິເທ່. ເບິ່ງຊິໂທຫາພໍ່ຈ້ອຍໃຫ້ກໍໄດ້ປະ. ທີມລາວຢູ່ໃສ? ເອົາວ່າສາລາດ ເອົາມາໃຫ້ຫຍັງ? ເມື່ອກີ້ຕົວໄອ້ເທ່ເດ້. ເທົ່າໃດລະ? ມັດພັດນີ້ລະ ນະ ມັນໄດ້ຄັນນີ້ລະ. ເປັນຮັກເສັດແລ້ວ ມັດເຫຼັກ ມັດເຫຼັກຕົວເສຍບເສົາອອກໄປນີ້. ປ້າຊິໄດ້ເທ່ຢູ່ບໍ່ມື້ນີ້? ໜ້າຈະບໍ່ໄດ້ເທ່ບໍ່? ມັດເຫຼັກຕົວເສຍບເສົາອອກໄປ. ເອົາ ມັດເຫຼັກກັນນະ ຄານພື້ນນີ້ເດ້. ຄານມັນນີ້. ໂອ້ ໂຕຢູ່ສຸດພຸ້ນເຮັດນະ. ຄານມັນນີ້ໃຊ່ປະ? ເອົາຝັງຕື້ນເດ້ຊະ. ສູ້ຊິມັດເຫຼັກແລ້ວ. ຝັງເລິກໄຄນີ້ ຂຸດຂຸມມັນນະ ອ້າຍກ່ອນ ຂຸດຂຸມຈີນາ. ຂຸດຂຸມຈີນາຍັງເລິກກວ່າບໍ່? ເອີ ຊິຊາກຮອດພຸ້ນເລີຍ. ລືມລະ ຊາກຮອດພຸ້ນເລີຍ. ເອົາໂຕເນາະ ເວົ້າໃຫ້ແຕ່ຜົມຜູ້ດຽວ. ເສົາ ເສົາ ໂອ້ ເສຍດາຍເດ້ເສົານີ້ ແຮນໝົດ. ເຮົາບໍ່ຈ່ອຍນະ. ນ້ອຍໂພດ. ໂອ້ຍ ນ້ອຍຫຍັງ ຄານເທິງອີກ. ບໍ່ ນ້ອຍໂພດ ກອບນີ້ນະ. ບໍ່ນ້ອຍແລ້ວ ແມັດ 20 ລະ. ເອີ ບໍ່ຖືກຕິ. ບໍ່ ສ່ຳຫັ້ນແຫຼະ ແມັດ 20 ເລີຍ. ພໍ່ກໍຍັງເຮັດທໍ່ 100 ເຮັດທໍ່ 20 ພຸ້ນນະ ທໍ່ 120 ພຸ້ນນະ. ພໍ່ເຂົາເຮັດມາ ອັນນີ້ ຍັງຊິເອົາທໍ່ 100 ມາໃສ່ ທໍ່ 100 ເຮັດອອກມາບໍ່ໄດ້ນ້ອຍເດີ ແມັດ 20 ເດີ. ມັນຄວາມສູງມັນ ໂພດບໍ່? ເອົາຢູ່ ບໍ່ເຮັດໄປແລ້ວນະ ເພິ່ນວ່າ ເຮັດລອງຊິໄດ້ບໍ່ນະ ໃຫ້ໂຕຍດີມີວຽກເຮັດນະ ຂຸດດິນເອົາ. ຝາກເຖິງໃຜນີ້? ແລ້ວນຳມີບໍ່ໄປເນາະ ໄປແລ້ວມາອີກຕິ. ໂອ້ໂຫ ເທື່ອບໍ່ນ້ອຍນີ້ນະ ມາກັນນະ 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 ມາ ມາ. ສູ້ຊິປັດລົດແລ້ວ ຄັນມັດລົດແລ້ວລະເທ່ໄວນີ້. ເດືອນໜຶ່ງແລ້ວບໍ່ ໄອ້ໂຕຍ? ແລ້ວມືລະ ທັງເທ່ທັງອັນນັ້ນນີ້ ທັງແກັບນະ. ບໍ່ແລ້ວດອກ ບໍ່ແລ້ວ. ບໍ່ຮູ້ເວົ້າບໍ່ໄດ້ເດ້. ຄັນເຮັດອັນນີ້ເບິ່ງຄືມັນຊ້າ ແຕ່ມັນກໍໄວຢູ່ເດ້. ເອີ ເອົາຊີມໃຫ້ໂຕເດີ ມັນຊິໄວເດີ. ຄັນມື້ລະສາມສີ່ຄົນຄືຊິແລ້ວໄວເນາະ. ເອີ ຄັນມື້ລະສາມສີ່ຄົນຊິໄວຢູ່. ແຍກລ່າງເອົາ ຄົນແຮງໄວ. ມີແຕ່ຈ້າງອັນນັ້ນນະ. ສາມສີ່ຄົນ ບໍ່ ກໍ່ຍັງກໍ່ໄດ້ເນາະ ເທທີແລກແລ້ວກໍກໍ່ໄດ້ເນາະ. ແມ່ນ ກໍ່ແທ້ບໍ່ຍາກ ກໍ່ໄດ້ສະບາຍດອກ ກໍ່ໄອ້ໂຕຍ. ກໍ່ແລ້ວກໍໄດ້ເທຄານອີກ ກໍ່ຂຶ້ນອີກອັນໜຶ່ງ ສອງສາມກ້ອນແຫຼະ. ນີ້ນາບອກເລີຍວ່າ ຂຶ້ນມາເຮືອນເຈົ້າ ປະມານ ເອົາພາວເວີແບັງໃສ່ຊາກກະເປົາຢູ່ຫັ້ນນະ ກັບລິບມັນເດ້ ເສື້ອແຂນຍາວເດ້ກໍໄດ້ເດີ ເສື້ອອັນຊື້ລົດຫັ້ນນະ. ໂຕຮ້ອນບໍ່ໂຕ? ປະໆ ຂຶ້ນມາເທິງເຮົາເນາະ ເດີຫາພວກໂຕເຮັດວຽກລະ. ໂອ້ ຕັດຖິ້ມຊ່ຳກ້ວຍນີ້ ໜ້າຈະ 10 ເສົາໜຶ່ງ ຍັງບໍ່ພໍອີກເດ້ນີ້ເນາະ ຍັງຕໍ່ລົງໄປອີກນີ້. ຂຸມນະ ເອົາໂຕຂຸມໜ້ອຍໆນະໂຕເນາະ. ດູກັນທຸກຄົນ ເບິ່ງຊົງຄືຊິບໍ່ໄດ້ເທມື້ນີ້ ໂຕວ່າ ມັດມາແລ້ວ ຮອດຫັ້ນ ມັດຫົວພີ້ແລ້ວ ພີ້ແລ້ວ. ໄອ້ໂຕຍ ເສົານີ້ຊື້ເອົາຫວາ? ເສົາໂຕຊິເອົາໄປໃສ່ນີ້ຊື້ເອົາໃໝ່ຫວາ? ຄືບໍ່ເທໄວ້ເອົາ? ເນາະ. ໂອ້ ຕາມມາຮ້ອນຊິຄືຊິນັ້ນໃດ ມັນຄືຊິແຫ້ງໄວເຊົ້ານີ້. ເທຄືພໍ່ຈ້ອຍເທນີ້ ມັນຮ້ອນຊິ ມັນຄືຊິແຂງໄວ. ທີ່ຈິງນະ ຄັນມັດເຫຼັກແລ້ວມັນກໍບໍ່ໄດ້ຍາກເດ້ ແລ້ວກໍໄດ້ເອົາໄວ້ສອງສາມມື້ພຸ້ນແລ້ວຈຶ່ງອັນນັ້ນ. ທີ່ຈິງເອົາອອກໄວ້ແລ້ວກໍສອງສາມມື້ແລ້ວຈຶ່ງເອົາມາຕັ້ງຫັ້ນນະ. ແຕ່ກໍຄັນເຮົາຄ່ອຍໆຍໍກໍຕັ້ງເລີຍກໍໄດ້. ກໍແມ່ນອີກ ມັນຊິແຂງໂຕມັນເອງ. ເພາະສ່ວນຊິມັດຊິເທຕົວນີ້ແລ້ວ ເຮົາເຮັດມື້ລະອັນ ມື້ລະອັນໄວ້ກໍດີຄືກັນແຫຼະ. ອັນແດດຮ້ອນຊິ ເຂົາວ່າຄືຊິແຂງໄວ. ແມ່ນເດ້. ໄປ ເອົ້າ ກ້ວຍນີ້ຄືຕັດຖິ້ມຊັ້ນນະ. ມັນອັນນັ້ນນະ ມັນແມງເຈາະນະ. ໂອ້ ໃຫຍ່ມາເປັນໝາກແລ້ວ ເຊືອກແມງເຈາະ. ຕົວໃຫຍ່ລະເສຍດາຍເນາະ ຕົວເນາະ. ເບິ່ງໜ່ວຍມັນຫາກໍອອກໜຶ່ງໜ່ວຍບັກໃຫຍ່. ກໍແມ່ນ ເອີ ບັກໃຫຍ່ ຈະເສຍດາຍ ເອົາໄປໃຫ້ໂຕອັນນັ້ນຕອດກິນ. ໄປ ເອົາຂຶ້ນໄປເທິງເອົາໂຕເນາະ ໂຕຮ້ອນລະ. ຕາໄປເອົາອັນນັ້ນພຸ້ນ ມາຂີ່ມາເບິ່ງດູນະ. ເບິ່ງຄີມຕົວເອງແນ່. ງາມແທ້ງາມບໍ່? ແຕ່ວ່າໄດ້ກໍມີໝົດ ເພິ່ນມັດອັນລວດເຫຼັກ ດຶງອັນນັ້ນບໍ່ຊື່ນະ. ມັດບໍ່ແໜ້ນ ມັດບໍ່ແໜ້ນ ມັນກະຕິວໄປທາງໃດກໍມີ. ຂະໂຕ ໄປໆ ເອົາໂຕໃຫ້ລັບຂີ້ຕົວະທຸກຄົນເອີຍ ລັບແທ້ເອີຍ ລັບຂີ້ຕົວະເອົາແມ. ລັບຊະເອີຍ. ລັບຂີ້ຕົວະກໍເປັນ ລັບຕາອີກພຸ້ນນະ ພຸ້ນນະ ຕົວຢາກລັບແລ້ວເນາະ ລັບຊະ ລັບຊະ. ເອົາຕົວນອນກໍໄດ້ທຸກຄົນເດີ ຕົວຢາກນອນນະ ເອົາຕົວຕື່ນເຊົ້າເນາະ. ນັ່ງເຝົ້າຮ້ານຖ້າເອື້ອຍອູ່ທຸກຄົນ ເອື້ອຍອູ່ໄປເອົາລົດໄປຕະຫຼາດ ໜ້າຈະໄປຊື້ເຄື່ອງເນາະ. ພໍດີເຂົາເຈົ້າເອົາເຂົ້າສານມາສົ່ງ ເອື້ອຍອູ່ບອກວ່າຫ້າເປົາ. ສອງ ສີ່ ຫ້າ ເພາະວ່າເຂົ້າໝົດແລ້ວນີ້. ເອົາລົງໄວ້ນີ້ແຫຼະ ເອົາລົງໄວ້ນີ້ກໍໄດ້ ໄວ້ບ່ອນເກົ່ານີ້. ຫ້າເປົາແມ່ນບໍ່? ແມ່ນ. 2,650,000 ອັນນັບເບິ່ງ. ດຽວໃຫ້ອ້າຍເພິ່ນ ບໍ່ຮູ້ອ້າຍແລ້ວເນາະທຸກຄົນ ເອີ້ນອ້າຍໄປກ່ອນ ຍົກລົງມາໃຫ້ ເພາະວ່າອ້າຍຕຸ້ຍກັບຕົ້ນຕານມັດລວດຢູ່ລຸ່ມພຸ້ນ. ອອໂຕ້ກໍນອນຫຼັບເນາະ ອອໂຕ້ກໍນອນຫຼັບ ເຝົ້າຮ້ານຖ້າ. ຮ້ອນຄັກ. ຮ້ອນອີ່ຫຼີອີ່ຫຼໍທຸກຄົນເອີຍ. ຖ້າຕານມັດອັນຊ່ອຍຕຸ້ຍແລ້ວເນາະ ຕອນຊ່ວຍເຂົ້າໄປອາບນ້ຳ ເພາະວ່າຕອນຕານພັກຜ່ອນ ກຣີດຢາງແຕ່ເຊົ້າ ກຣີດຢາງແຕ່ເດິກ. ມື້ນີ້ໜ້າຈະ ມື້ອື່ນທຸກຄົນເນາະ ມື້ອື່ນແມ່ຄູນ ແມ່ຄູນແມ່ຈັນໜ້າຈະກັບ ເພາະວ່າມື້ນີ້ເປັນມື້ດອງ. ໄດ້ຍິນເອື້ອຍອູ່ວ່າໂທຫາມື້ເຊົ້ານີ້ວ່າແບບແມ່ຄູນບໍ່ສະບາຍວ່າຊັ້ນ. ອາກາດປ່ຽນເດ້ ແບບໄປພຸ້ນມັນກະຄ່ອນຂ້າງຈະເຢັນກວ່າພີ້ທຸກຄົນເນາະ. ດຽວອ້າຍເພິ່ນເອົາເຂົ້າລົງກ່ອນ. ລູກມາລະ ລູກມາລະ. ມັນໄດ້ເປີດປະຕູອອກມາບໍ່? ປະຕູຫາກະຕື່ນທຸກຄົນເອີຍ ນອນບັກກະໂດນ. ໜຶ່ງ ສອງ ສາມ. ເອີ ຈັບກ້ວນນົມຍ່ຳອັນມັກສີດາອອກມາພ້ອມພຸ້ນນະ. ໂອ້ ພຸ້ນນະ ໂອ້ຍ ຕາຍ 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 ຕາຍ. ອ້າວ ອ້າວ ຕື່ນລະ ອ້າວອີກ. ກິນມັກສີດາອອກມາພ້ອມ. ໂອ້ ແຊບຫວາ? ບໍ່ ແຊບນະ. ກໍຍິ້ມອີກພຸ້ນນະ. ໝົດລະ ເອົາມາ ມັກສີດາກໍໝົດລະ. ບໍ່ຕ້ອງຟ້າວກິນນົມ ກິນເຂົ້າກ່ອນ. ໂອ້ຍ ໄດ້ແລ້ວນະ. ຮະ? 11,000. ນອນດົນເນາະ ຄືໄດ້ ຄັນແລງຍິ້ມອີກ. ນອນດົນເນາະ. ໂອ້ ຄຳຮູ້ແທ້ວ່າຕື່ນກໍບໍ່ໄຫ້ ຍ່າງມາຜູ້ດຽວເລີຍ. ໂອ້ ເບິ່ງດັງພຸ້ນນະ. ກິນນົມເກົ່າຕັ້ງແຕ່ຕອນນອນ ຕອນເປັນອາເຈນອນມາ. ແຊບບໍ່? ໄປຍັງ ໄປຍັງ? ໄປຊື້ລາບ ຊຸບລາບນີ້ເປັນແກງເອົາ. ຊອກຫຍັງ? ຊອກໝາກສີດາຫວາ? ໝາກສີດາວາງໄວ້ຂ້າງຫັ້ນ. ຕື່ນແລ້ວຄ່ອຍຍ່ອງໆອອກມາ. ຫາໂຕມາເລາະ ໂຕເທລະ ຄິດວ່າຊິບໍ່ໄດ້ເທ ໄດ້ເທໃສ່ເນາະ. ຈັກເປົານີ້ໄອ້ໂຕຍ? ຮະ? ຈັກເປົາ? ຄານນີ້ຫວາ? ໝົດນີ້ນະ. ສອງຄານ ສອງເປົາ. ເອົາ ຄານລະເປົາພຸ້ນນະ. ຕານຍັງວ່າບໍ່ເຄີຍຂົນປູນໄດ້ຫຼາຍປານນີ້ຈັກເທື່ອ ຕານວ່າ. ໃສ່ໝາກຫີນໄດ້ສີ່ລໍ້ຫ້າລໍ້ເດ້. ທີ່ຈິງໃສ່ຫຼາຍກໍໄດ້ ກໍດີຄືກັນ. ມັນກໍບໍ່ຂີ້ເລ່ ເນາະ. ເວລາປະສົມລະ ກໍໄດ້ຢູ່. ແຕ່ມັນແຂງດີເດ້ ເຈົ້າໃສ່ຫີນໄດ້ຫຼາຍ. ເຮົາບໍ່ຢ້ານເປືອງຫີນ. ຫື? ເຮົາບໍ່ຢ້ານເປືອງຫີນ ໃສ່ຫຼາຍກໍດີ. ເຮົາບໍ່ຢ້ານເປືອງດອກ ອັນນີ້ມັນໄດ້ ອັນນັ້ນປະສົມໄດ້ນະ ປະສົມໄດ້ແລ້ວມັນແຂງດີ. ໃສ່ຫີນຫຼາຍ. ຊາຍບໍ່ໄປຕັກກໍຢູ່ນຳໝົດລະຫວາ? ຄົນຢູ່ນຳຊານນະ. ຮະ? ຊາຍຫັ້ນນະ. ຢູ່ໃສ? ນຳຊານເດ້. ໂອ້ ຍັງຫຼາຍ ເຮົາບໍ່ລ່ອນໄປຕັກທີ່ອື່ນ ໄປຕັກກໍດີເດ້ເນາະ. ຂັບລົດໄຖເປັນບໍ່ຕານ? ໂອ້ ໂຕ ຊື້ແຕ່ຫີນແລ້ວໄປຕັກຊາຍກໍດີເດ້ເນາະ. ໄປຕັກມາເທອັນນັ້ນກໍຍັງວ່າໄດ້ເປັນນັ້ນພຸ້ນ ເທໜ້າບ້ານຍັງໄດ້ບັກຫຼາຍ. ແມ່ນບໍ່ຕານ? ຊື້ກະແພງກ່ອນ. ຊາຍ ຄັນມັນເອົາໄປຕັກຢູ່ນຳຊານຈັ່ງຊີ້. ຂັບລົດໄຖເປັນບໍ່ຕານ? ໄດ້ຂັບບໍ່? ຢ່າເລີຍ. ລຸ້ນອັນທອດອັນພໍ່ຈ້ອຍນະ. ຂັບໄດ້ຢູ່. ຫັກຊ້າຍໄປຂວາ ຫັກຂວາໄປຊ້າຍ. ແກ້ມເມື່ອຍນະ. ໂອ້ຍ ໂຕເປື້ອນແທ້ເປື້ອນວ່າທຸກຄົນເອີຍ. ເອົາເດີ ໃຫ້ກະແລັມຊ່ວຍອູ້ເອົາໂຕຂຶ້ນໂລດ ເຮັດກະແລັມ ຂຶ້ນເລີຍຫວາ? ກັດເອົາໂຕເນາະ. ໂອ້ ມັນກັດ. ໂອ້ ແຊບ ແຊບ ໂອ້ ແຊບ ແຊບ. ໂອ້ຍ ສັ່ງເລີຍ. ເມື່ອຍເລາະລະ ເມື່ອຍເລາະ ເມື່ອຍຍ່າງລະ ເລາະເຈ້ເນາະ. ຍັງອັນໜຶ່ງນີ້ ເອົາມັດເຫຼັກໄດ້ຮອດໂຕນີ້ຫວາ? ເຫຼັກໝົດຫວາ? ງາມບໍ່? ງາມແລ້ວບໍ່? ງາມແທ້ງາມຫວາ? ສິລະປະ ຫາຍກູຂີ້ເຂັບ ເລື່ອຍໄປເລື່ອຍມາຢູ່. ນອນ ຮ້ອນ ອອກມານອນ ອາໄສນີ້. ຢູ່ນີ້ເຢັນຄືເດີຫວາ? ຢູ່ຫັ້ນນະ. ຫື? ນອນຢູ່ປາກປະຕູ ປາກກັນເຢັນ ລົມເຂົ້າວ່ອງໆ. ນອນໄປນອນ ຕູແມງມີຈັກແມງນອນ ອີ ເບິ່ງໂຕ ເບິ່ງຊິເບິ່ງ ຕອມນີ້ ບໍ່ໄປເອົາພັດລົມຢູ່ເທິງກໍບໍ່ໄປຊະ. ນ້ຳອາບເນາະ ເອົາພັດລົມກໍສະບາຍ. ເອົາໂຕເອີ້ນຕູ້ຈ້ອຍແມ ໂຕຮ້ອງຕູ້ຈ້ອຍ ຈ້ອຍເອີຍ ຈ້ອຍ. ຍັງມີຫ້າມຕອມ ຕອມໄດ້ແຕ່ຜູ້ສາວຢ່າງດຽວອາຈານ. ນ້ຳບໍ່ອາບຍັງມີຕອມ. ໄມ້ອັນນີ້ກໍສູ້ຊີວິດຂະໜາດເນາະ ໄມ້ແບບນີ້ເນາະ. ໂອ້ ຄັນໄດ້ໄມ້ແບບດີນີ້ຄັກແທ້. ອັນນີ້ໄມ້ອັນນີ້ກໍພໍຕາຍເລີຍ. ງາມລຽບຫັ້ນແຫຼະ ແບບນັ້ນກໍໄດ້ນັ້ນເດ້ ແບບອັນເອົາມາແຕ່ເຮືອນຫັ້ນນະ. ເອີ ແບບຢູ່ເຮືອນກໍໄດ້ຄືກັນ. ເອີ ແບບຄືບັກອໍໂຕ້ນີ້ເວີຍ ໂຕເນາະ ສັ້ນມາລັອກປອກແປັກ. ເຫື່ອອອກໄປນະ ອັນນີ້ມັນຄິ້ວເລີຍຫວາ? ຫື? ເວົ້າ ຄິດວ່າຢູ່ດີໆຊິກິ້ງລົງມາໃສ່ຊະດອກ. ໂຄດບໍ່? ເອີ ໂຕ້ຍຄືບໍ່ເອົາເສົາໂຕນີ້ ໂຕ້ຍໃສ່ອີກນະ. ໂອ້ ບໍ່ຮ້ອນ ໂອ້ ຍົກໄປໃສ່ແລ້ວບໍ່? ທີ່ມື້ນີ້ລະເສົາບັກໃຫຍ່ພຸ້ນນະເດ້. ມັນໄດ້ຂຸດບໍ່ຫຼາຍຕານ ໃຫ້ມາເບິ່ງລະ ຂຸດເດ້ ໄປປາຍນີ້ດຽວ. ໂອ້ ເສົາບັກຫຼາຍນີ້ນະ ຖ້າຊື້ຫຍັງເກາະນີ້ ຂຸດເອົາໄດ້ໄໝນີ້ນະ ໄອ້ຕຸ້ຍ. ເສົາຕຸ້ມບໍ່? ເສົາທ່ຽງບໍ່? ເອີ ໄປເຮັດເສົາທ່ຽງມາ ເດ້ ຂຸດເອົາແບບນະ. ເບິ່ງເຂົາເຈົ້າໃສ່ເຫຼັກກະປານຊິໃສ່ໃຫຍ່ ນັ້ນເຫຼັກນ້ອຍໜຶ່ງເນາະ. ເອີ ແຕ່ເຂົາເຈົ້າໃສ່ຫຼາຍຕິ ຂອງເຂົາເຈົ້າລາວດົນໄປດົນໄປເນາະ. ມັນກະໃສ່ເຫຼັກນ້ອຍໂພດ ເນາະ ມັນຕັ້ງຂຶ້ນໄດ້ກະບຸນລະນີ້. ເສົາພະເສົາບັກໃຫຍ່ ເບິ່ງລາວມາເຫັນບໍ່? ເສົາ ຈັກປີພວກເຂົາເຈົ້າມາຕັ້ງ? ຫຼາຍປີແລ້ວ ແຕ່ອູ່ນ້ອຍໆພຸ້ນແຫຼະ. ເຮັດຖິ້ມຂະໜາດເນາະ ຈັກດິນຈັກຫຍັງເນາະ. ເງິນເຟີ້. ດຽວນີ້ເບິ່ງແມ່ນີ້ ລອງເຟີ້ແມ່ດຽວນີ້ນະ. ເທນີ້ ເທກະໄດ້ແຕ່ສ່ຳນີ້ແຫຼະ. ອ້າຍເລີຍຢາກຝັງເສົາໃຫ້ມັນແລ້ວ. ຄັນວ່າເທອັນນີ້ແລ້ວ ແລ້ວຝັງເສົາ ແລ້ວກໍໂຈະ. ເອົາ ບໍ່ໄດ້ເອົາເສົານຳແມ່ປີຫວາ? ຫຶ? ເອົາເສົານຳແມ່ປີ. ຄ່ອຍໆເທເອົາ ເທໃສ່ແບບຫັ້ນເອົາ. ເສົາຢູ່ໃສ? ແຕ່ອ້າຍຊິບໍ່ເທສູງຄືພໍ່ຈ້ອຍດອກ ອ້າຍຊິໃສ່ປະມານແມັດ 50. ບໍ່ ຝັງເສົາຢູ່ໃສ? ນີ້ເສົາສາມເສົາກັບສີ່ເສົານີ້ເດ້. ຂຸດຂຸມໜ້ອຍໜຶ່ງກັບ ເອົາຕາມລູກສິດກັບອັນນ່າຫົວໜ້າຕົວະ. ຂຸມ ຮະ? ໂອ້ຍ ກະດ້າມຝັງເສົາກະພໍຢູ່ ດ້າມເລັກດ້າມນ້ອຍ. ຄັນວ່າເຮົາຕັ້ງແລ້ວເລີຍ ມັນກະສະບາຍ. ສະແໝມນະ ເສົາບໍ່ຟ້າວຕັ້ງໄດ້ນະ. ແລ້ວນີ້ນະ ຕັ້ງໄປເລີຍກະແລ້ວລະບໍ່? ຈົ່ງມ້ຽນຫຍັງ ມັນຊິແລ້ວລະນີ້ນະ. ເບິ່ງ ບາງທີຊິງັດຊື້ອັນນັ້ນ ຊື້ຫີນມາລະ. ເອົາ ຄັນວ່າອັນນັ້ນ ໂອ້ ລົດຮຸນໄດມັນໄປບໍ່ຮອດເນາະ. ຄັນລົດຮຸນໄດໄປຮອດ ລົດຮຸນໄດໄປງ່າຍແທ້. ເອົາໄດ້ຂີ້ຊາຍຫວາ? ແປງທາງດີໆ ແລ້ວເອົາໄປບໍ່ຫວາ? ບໍ່ໄດ້ຕິ. ຂາຍເນາະ ຂາຍຢູ່ເນາະ. ຄັນຈອດຢູ່ຫ່າງອັນແປະທາງເຂົ້າມັນທັນໄດ້ຢູ່ ລະເອົາອັນນັ້ນຍູ້ມາເອົາ. ບໍ່ລ່ອນດອກ ມີແຕ່ຕັກຂຶ້ນ ຕັກຂຶ້ນ ມັນສະບາຍ. ລົດອີແຕນຫັ້ນແຫຼະງ່າຍສຸດນະ ບອກກັບລົດຊິງນະ. ມັນຊື້ເຂົາງ່າຍກວ່າ. ຊິງໃຫ້ເຂົ້າບໍ່ໄດ້ກໍ ແຄບບໍ່ແຄບ. ຊາຍກອງໜຶ່ງ ຫີນກອງໜຶ່ງ. ລົດເທົ່າໃດວະ ເຮົາເອົານີ້ນະ? ຕອນເຮົາຊື້ເທົ່າໃດ? ລົດນ້ອຍວ່າ 850,000 ຫວາ? ແມ່ນຫວາ? ແມ່ນຫວາ? ອັນແມ່ນໃຜເປັນຄົນສັ່ງຊາຍ? ແມ່ນສະບໍ່ ລ້ານສອງສະບໍ່? ດຽວນີ້ຊາຍລ້ານຫົກ. ເອີ ຫີນເນາະ ອັນນັ້ນ ບໍ່ແມ່ນ ລ້ານຫົກ ລົດ 10 ລໍ້ຕິ? ຫົກລໍ້ ຫົກລໍ້. ຫົກລໍ້ ລ້ານຫົກ ລົດນີ້ແມ່ນໃຜເປັນຄົນສັ່ງອ້າຍນັ້ນ? ຕານເປັນຄົນສັ່ງ. ເປັນອັນນັ້ນຕິ ຄືແມ່ນລະບໍ່ ເຈົ້າຫັ້ນລະບໍ່ສັ່ງ. ໄອ້ເຊຟຊື່ລາວວ່າຈັ່ງໃດວະ? ຕາ ຕາ ແມ່ນວ່າລ້ານສອງວ່າເຮົາຊື້ຕົວນັ້ນ ເອີ ປູນຫັ້ນນະ 800,000 ປາຍເນາະ. ແລ້ວ ປ້າ ດຽວນີ້ລ້ານຫົກ ນ້ຳມັນຂຶ້ນເດ້. ໄອ້ໝົດຫວາ? ໄອ້ໝົດຫວາ? ໄອ້ຕາຕິ? ບໍ່ແມ່ນໄອ້ໝົດຫວາ? ເອົານຳ ຕາ ອ້າວ ຕາກໍໝົດຫວາ? ແມ່ນກໍແມ່ນໄປ. ໂອ້ ໂຕນີ້ນະ ໂອ້ ໂຕນີ້ບໍ່ໄດ້ວຽກເນາະ ໂຕເນາະ. ໂອ້ ໄດ້ເລາະຕັກອັນນີ້ເດ້. ສາຍຕາ ຕາສາຍ ຕາສາຍ ຕາ ຕາ ບໍ່ລົງ ບໍ່ລົງ ບໍ່ລົງ. ບໍ່ນີ້ ບໍ່ນີ້ ບໍ່ແມ່ນ ເບິ່ງເປືອນນີ້ນະ. ມາ ເທລະ ເລະໄອ້ຈົງໄວ້ຫັ້ນໜ້ອຍໜຶ່ງເດີ. ແຕ່ບໍ່ສົບອີກເດີ ບໍ່ນີ້ນະ ບໍ່ພໍນີ້. ເອີ ຈະທຳອະໄລກໍຕ້ອງມີເງິນ. ເບິ່ງ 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 ບ່າວຕານເທອັນນີ້ນີ້ ເບິ່ງດູ. ຕອນເຮົາສັ່ງເທນະຫັ້ນ ລົດ 10 ລໍ້ ລ້ານແປດ ດຽວນີ້ 2 ລ້ານປາຍ. ຍາມຝົນມາກໍເບິດກະດູ ເອີ ຊົ່ວທີມງານມາກໍເຮັດວຽກອື່ນກໍສະບາຍກວ່າ. 2 ລ້ານປາຍ. ໂອ້ ຫີນຊາຍຂຶ້ນຂະໜາດທຸກຄົນເລີຍ. ຊາຍຫັ້ນລົດໜຶ່ງ 2 ລ້ານ ຫີນ 2 ລ້ານຫ້າ. ອັນຫີນແພງກວ່າຊາຍເນາະ. ຄັນສັ່ງແມ່ນເຮົາສັ່ງແນວລະເຄິ່ງຊີ້ແມ່ ຫີນປະມານນັ້ນນະ ຄັນສີ່ສ່ວນ ຫີນສ່ວນໜຶ່ງ ໃຫ້ສາມສ່ວນ. ໃຊ່ ສັ່ງແນວລະເຄິ່ງ ແຕ່ຫີນມັນແພງກວ່າເນາະ. ມາໄດ້ແຕ່ຂີ້ຊາຍ ເຄີຍສັ່ງແນວລະເຄິ່ງລະ ຂາດທຶນແນວນັ້ນເນາະ. ຫີນແພງກວ່າ. ຈັກໜ້ອຍແມ່ນີ້ ເຂົ້າໜ້າຝົນນະແມ່ນີ້ແຮງແພງແຫຼະ. ນ້ຳມັນແພງເດ້. ລົດ 10 ລໍ້ 2 ລ້ານຫ້າ ປໍ ຂຶ້ນມາແບບເປັນເຄິ່ງເລີຍ. ອັນນັ້ນສັ່ງນຳແມ່ນັ້ນ ແຕ່ວ່າລາວຍັງແປງລົດຢູ່ລາວວ່າ. ແມ່ອັນນັ້ນຫາວ່າ ແຕ່ວ່າສັ່ງນຳລາວກໍງາມກວ່າຫີນກັບຊາຍນະ. ແມ່ອັນນັ້ນຫາວ່າ ແມ່ກໍແມ່ບັກອັນນັ້ນນະເພິ່ນຕານ. ແມ່ຢູ່ບ່ອນນັ້ນທາງໂຄ້ງເດ້. ເອົາແມ່ບັກອັນນັ້ນບໍ່ໄດ້ຂາຍວ່າຕານ. ເອີ ຫັ້ນແຫຼະ ແມ່ມັນບັກອັນນັ້ນແຫຼະ. ແມ່ໝູ່ຕານລະແມ່ນບໍ່? ບັກແຊນນະ. ລາວເລາະສົ່ງຢູ່ໃນໂຕນີ້. ເອົາ ລາວປະສົມຫີນອີກ. ໂອ້ ໂຕຂອດຂີ້ດັງຫັ້ນນະ. ຈັບໄວ້. ເຢັນແນ່ ຟ້າເຜືອກ. ເຂົ້າຊິບໍ່ໄດ້. ຕັ້ງເຂົ້າຢູ່ໃສ? ພຸ້ນແຫຼະ ແມັດ 20. ເອົາຂອງອີ່ພໍ່ອີກ 2 ແມັດຫວາ? ຫື? ເສົາອີ່ພໍ່ນີ້ 2 ແມັດ 40 ພຸ້ນນະ. ປ້າ ສຳພໍວ່າສູງເນາະ. ເອີ ແຕ່ສູງກໍດີກໍ ບໍ່ດີດອກ ໄປຕັດຢູ່. ຕົວນັ້ນຄືຕ່ຳກວ່າ ອັນນັ້ນມັນເສົາໃຜ? ຕັດແລ້ວເນາະ. ເຮົາກໍຝັງນີ້ເດີ. ຫື? ເຮົາກໍຝັງນັ້ນ ຝັງຕ່ຳ. ຮະ? ທາງນັ້ນຕ່ຳ ມັນກໍຝັງໄວ້. ເສົາຫັ້ນນະ. ບໍ່ ອັນຂອງເພິ່ນ ອັນນີ້ນີ້ນະ ຊິໄດ້ຕັດນະ ກໍຕ້ອງເຮັດຝາປິດມາເດ້. ໂອ້ ກໍບໍ່ຍາກດອກ ເອົາອັນແຍກອັນນີ້ ເຂົ້າໃຈແຕ່ວ່ານັ້ນນະ ດຽວວ່າຂ້າງນີ້ມັນຕ່ຳບໍ່ນະ ຂ້າງນີ້ມັນຕ່ຳບໍ່ນະ ຂ້າງໃດຕ່ຳ? ຫື? ນີ້ ຂ້າງນີ້ນະ ເສົານີ້ນະ. ຂຸດຂຸມເລີຍ ອັນໃດຕ່ຳ? ຂ້າງໃດຕ່ຳ? ເສົາທັງ 2 ແມັດເລີຍ ກໍໄດ້ນີ້ ບໍ່ໄດ້ຕັດທີ່. ໂອ້ ຄວາມໝາຍວ່ານະ ມັນກໍເປັນກະເດີຢູ່ເວີຍ ອັນນີ້ຝາປິດ ສົມມຸດເຮົາອັນນະ ເທບລັອກ ກໍ່ບລັອກຂຶ້ນມາປະມານນີ້ ເທຄານກໍປະມານນີ້ ເຮົາກໍຕ້ອງໄດ້ຕັດກໍ ນີ້ຄືກໍ ຄວາມສູງມັນ ຄົນລອດເຂົ້າໄປສະບາຍ. ຖ້າເດີໄດ້ຕັດຄືເກົ່າພວກນັ້ນ ບໍ່ຕັດກໍຍັງວ່າ ມີແຕ່ວ່າໃຫ້ເຮັດຫັ້ນນະ ໄອ້ເຮັດຕົວໃໝ່ ທີ່ເຮັດປະມານແມັດ 50 ຕັດກໍຕັດບໍ່ຫຼາຍ. ໄອ້ມາຄິດໄລ່ ມາກວ້າງມາຄິດເບິ່ງມັນສວຍ. ໂອ້ຍ ຫານອນແລ້ວສູ ຢາກນອນແລ້ວ. ນອນອີກລະ ຢາກນອນອີກແລ້ວນີ້ນະ ນອນອີກລະ ນອນ. ນີ້ ຮະ ແມ່ນ ຕ້ອງມັດຂອດ ມັນຂາດ ຕົວນີ້ນີ້ເດ້ ໃສ່ປູນໄປ ໃສ່ປູນໄປແລ້ວຂາດ ເກາະໄວ້. ໄດ້ຫີນອັນນີ້ຄືບໍ່ເຄາະໃສ່ເດ້ ຫີນບັກຫຼາຍ. ໂອ້ ຕົກຫີນເຮົາອີກເນາະ ໄປກິນຮອດແທ້ ປ້ອ ພວກນັ້ນ ຫີນ ຕົວຫີນໄດ້ຕົວດຽວນີ້ ເຮັດຫຍັງກັບຕົວຫີນ ກໍເວົ້າຊື່ໆ. ເອີ ກໍຍັງຫຼາຍຢູ່ໂກ ຄັນເຄາະເກາະດີໆນະ. ນີ້ນະ ຊິຫຼາຍ ໝົດແລ້ວ ກໍຫຼາຍຢູ່ນີ້ ນີ້ ໄດ້ 2-3 ໂລພຸ້ນນີ້ນະ. ເຄາະເອົາດີໆນະ ຕັກຫີນໄປໃສ່ອີກ. ຫຼັບແລ້ວຕົວນີ້ ເບິ່ງໜ້ານີ້. ອຸ້ຍ ລົມເຢັນເດີໂຕ. ອ້າ ເບິ່ງໝາກໝອນທຸກຄົນ ຕາແຊບແທ້ວ່າເນາະ. ຖ້າແມ່ນໃຜມັກກິນທຸກຄົນ ຮັກສຸຂະພາບ ເອົາໄປປັ່ນກິນຊື່ໆ ແລ້ວບໍ່ຕ້ອງໃສ່ຫຍັງເລີຍເນາະ ສົ້ມໆ ຫວານໆ ຊີ້ນະ. ກິນໝາກສາລີ ເປັນຫຍັງຄືຄັນ? ເອົາໄອ້ໂຕກິນດູນີ້ ເຮັດອັນນີ້ນະ. ກວນຕີນເລີຍ. ທຸເດ້ແມ່ ທຸເດ້ ທຸກ່ອນ ທຸ. ແຕ່ລໍໜຶ່ງຕຳບັດເນາະ. ເຮັດຈັ່ງໃດພໍ່ອ້າວ? ໃສ່ມາໃສ່ ເອົາຫີນມາໃສ່. ອອກມາແຕ່ເຊົ້າຍັງບໍ່ໄດ້ມາເຮືອນເລີຍທຸກຄົນ. ເຮົາຫາເຮັດໄຮ່ກະແລັມຊ່ວຍອູເນາະ. ເອົາອອໂຕ້ມື້ນີ້ ມື້ນີ້ຮັບພາລະກິດ ເອົາບັກມານ້ອຍ. ນີ້ ປາປະກຳເລີຍ ກຳແທ້ກິນ. ຢູ່ນີ້ ເຮົາຢູ່ຮົ່ມນີ້ເຮົາ ເອີ ຢູ່ຮົ່ມນີ້. ໄຟຈົມ ໂອ້ຍ ເກືອບໂງຍ ເກືອບຫງາຍຫຼັງ. ຮ້ອນເດີໂຕເນາະ ຮ້ອນ ຮ້ອນ. ໂອ້ ລົມແທ້ ລົມພັດລົມຮ້ອນໆ ເອົາໆ ເດີ. ຕໍ່ໃຫ້ຫີນຫຼາຍໆ ວ່າ ພໍແລ້ວວ່າຫັ້ນ ແລ້ວແທ້ ຄືບໍ່ມີປູນເລີຍແຫຼະ. ເອີ ມັກຊິເດີ ກໍມີແຕ່ຫີນເລີຍ ຊິບໍ່ໄດ້ໃສ່ປູນອີກຫວາ? ຮະ? ຄືມີແຕ່ຫີນແທ້. ຍັງ ລ້ວອັນໜຶ່ງ. ເທແບບໜຶ່ງແລ້ວກໍແລ້ວ ເພາະວ່າໄມ້ອັນນັ້ນໝົດເນາະ. ແກະບໍ່ໄດ້ ເຮັດຕິແກະໄດ້ລະວະ. ຫາກະເທເມື່ອກີ້ນີ້. ໂອ້ ກິນນ້ຳເຢັນຫຼາຍເຈັບຄໍທຸກຄົນ. ຊິມກະແລ້ວເອີຍ ອ້ວນ ປ້ານແຮດຄໍ. ດູດກິນລະລານ. ເບິ່ງມືໂອໂຕ້ ເບິ່ງດູ ເບິ່ງມືດູ ມືໂອໂຕ້ ເບິ່ງໃຊ່ ເບິ່ງດູ ເປັນຫຍັງ ເບິ່ງດູ ເບິ່ງດູ. ອີ ຄືເປັນແນວນີ້? ມືແລໝົດ ກິນໝາກໝອນນະ. ພຸ້ນນະ ມືເລຍກິນອີກ. ຈະແມ່ນແຊບເດເນາະ. ເລຍອີກພຸ້ນນະ ພຸ້ນນະ. ນ້ອງພາຍເກັບມາກິນອີກເດີ. ນ້ອງພາຍຖ່າຍຄລິບອັນນີ້ກໍໄດ້. ພຸ້ນນະ ພຸ້ນນະ ແດງໆ ໝາກໝອນຕິດມື ພັດເລຍກິນພຸ້ນນະ. ໃສ່ເບິ່ງດູ ເບິ່ງໃຫ້ໃຜເບິ່ງດູ ເປັນຫຍັງມືນະ? ອຸ້ຍ ຢ້ານເດ້ພຸ້ນນະ. ອຸ້ຍ ຢ້ານເດ້ ອຸ້ຍ ຢ້ານເດ້. ຜູ້ກ້າຢູ່ເຮືອນ ເຝົ້າເຮືອນໝົດມື້ ຜູ້ກ້າເນາະ. ຍ່າງນຳຫີນທຸກຄົນເນາະ. ໂອ້ ຫີນແພງບໍ່ແພງນະ. ໃຄແຕ່ຊ່ວງເຮົາເທພື້ນ ອ້າວ ຖືກເດ້ເນາະ. ຖືກແລ້ວ ລ້ານແປດ. ລ້ານແປດ ກໍເອົາຖືກຢູ່ ດຽວນີ້ກໍຕັ້ງ 2 ລ້ານ 5 ພຸ້ນ. ບໍ່ໄດ້ຍິນລາວເວົ້າເມື່ອກີ້ນະ. ຊາຍ 2 ລ້ານ ຫີນ 2 ລ້ານ 5 ຂຶ້ນມາເປັນເກືອບລ້ານພຸ້ນ ຂຶ້ນມາຕັ້ງ 6 ແສນ 7 ແສນ. ເບິ່ງ ແປດ ເກົ້າ 10 11 12 13 14 15 ພຸ້ນ 7 ແສນພຸ້ນນະ ຂຶ້ນມາ ຈາກລ້ານແປດທຸກຄົນເນາະ ຂຶ້ນມາ 2 ລ້ານ 5. ນ້ຳມັນກໍແພງເດ້ຫັ້ນນະ. ໂອ້ຍ ຫູອຶ້ງ. ເບິ່ງ ຕັ້ງເສົາຈົນບໍ່ກ້າຍົກຂຶ້ນເລີຍ ຄຸດຕື່ນໂພດ. ຫົວລ້ານລື່ນຄູ. ທຸກຄົນ ພາໂຕຂຶ້ນມາເທິງກ່ອນ ຮ້ອນລະ ຢາກນອນລະຕິນີ້ນະ. ດຽວຄລິບນີ້ຂໍຕົວລາໄປກ່ອນເດີທຸກຄົນເອີຍ. ເທໄດ້ມື້ລະໜ້ອຍໜ້ອຍຕົວບາດນີ້. ແມ່ນດອກ ທຸກຄົນ ມາຍ່າງນຳຫີນນຳຊາຍນະ ຫີນຊາຍມັນແພງ ມັນອັນນັ້ນເດ້. ດຽວຂໍຕົວລາໄປກ່ອນທຸກຄົນ ໄປເຈີກັນຄລິບໜ້າເດີ. ເອົາໂຕ ບາຍບາຍເດ້ ບາຍບາຍເດ້. ບາຍບາຍ ຈຸບຫຼ້າເດ້ ຈຸບຫຼ້າເດ້ ຈຸບຫຼ້າເດ້. ບໍ່ຈຸບຫຼ້າ ມາຈູບໝູ່ພຸ້ນນະ. ທຸເດ້ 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 ທຸ ສະບາຍດີເດ້ ທຸ ທຸກ່ອນໄວ້ ບໍ່ໃຫ້ກິນໝາກໝອນເດ້ ທຸ. ບາຍບາຍຊະ ບາຍບາຍ ຈຸບຫຼ້າ.